ໂອ້ໂຫ ທັບກະທິງດຸທີມຊາດສະເປນ ພະງາດຄວ້າແຊ້ມຟຸດບອນໂລກ 2026 ໄປຄອງເປັນທີ່ຮຽບຮ້ອຍ ຫຼັງຈາກທີ່ພວກເຂົາເຊືອນຊະນະທີມຊາດອາເຈນຕິນາດ້ວຍສະກໍ 1 ປະຕູຕໍ່ 0 ຈາກປະຕູໄຊເຟີລານ ຕໍເຣສ ໃນນາທີ 106 ນັ້ນເອງ ຫຼືວ່າເປັນຊ່ວງເວລາຕໍ່ເວລາພິເສດໃນຄຶ່ງຫຼັງ. ໂດຍໃນເກມນີ້ທັບກະທິງດຸນີ້ໂຊຟອມແຈ່ມເລີຍ ບຸກໃສ່ທາງຝັ່ງຟ້າຂາວທີມຊາດອາເຈນຕິນາ ແລະ ໃນນາທີ 90 ບວກ 3 ທາງທັບຟ້າຂາວທີມຊາດອາເຈນຕິນາຕ້ອງເຫຼືອຜູ້ເລ່ນພຽງ 10 ຄົນ ຫຼັງຈາກເອັນໂຊ ເຟີນັນເດສ ໂດນໃບເຫຼືອງທີສອງ ແລະ ກາຍເປັນໃບແດງ ຕ້ອງຖືກໄລ່ອອກຈາກສະໜາມ. ສ່ວນທັບຟ້າຂາວທີມຊາດອາເຈນຕິນາໃນເກມນີ້ ພວກເຂົາມາຫຼິ້ນເກມຮັບແບບເຕັມໂຕ ເພາະວ່າທັບກະທິງດຸນີ້ບຸກບີ້ຂະຢີ້ໃສ່ເລີຍ ແລະ ສ້າງໂອກາດຍິງມາເລື້ອຍໆ ຈົນຮອດນາທີ 106 ເປັນທາງນີໂກ້ ວິນລຽມ ທີ່ໂຂກແອັດຊິດໃຫ້ທາງຝັ່ງເຟີລານ ຕໍເຣສ ທີ່ຊັດສອຍຕາຂ່າຍເຂົ້າໄປ ແລະ ທຳໃຫ້ທາງຝັ່ງທີມຊາດສະເປນອອກນຳທີມຊາດອາເຈນຕິນາດ້ວຍສະກໍ 1 ປະຕູຕໍ່ 0 ແລະ ເປັນປະຕູໄຊໃນທີ່ສຸດ. ບົດສະຫຼຸບກໍເປັນທາງຝັ່ງທັບກະທິງດຸທີມຊາດສະເປນຄວ້າແຊ້ມຟຸດບອນໂລກ 2026 ໄປຄອງ. ສ່ວນນັກເຕະຍອດຢ້ຽມກໍຕົກໄປເປັນຂອງທາງຝັ່ງໂຣດຣີ ກອງກາງຕົວເກັ່ງຂອງທີມຊາດສະເປນ. ເຖິງວ່າເຂົາຈະບໍ່ແມ່ນນັກເຕະທີ່ແອັດຊິດທີ່ສຸດ, ເຖິງວ່າເຂົາຈະບໍ່ແມ່ນນັກເຕະທີ່ຍິງປະຕູທີ່ສຸດ, ແຕ່ນີ້ຄືຫົວໃຈຫຼັກຂອງທີມຊາດສະເປນໃນແດນກາງ. ຕ້ອງຍົກໃຫ້ເຂົາເລີຍສຳລັບນັກເຕະຍອດຢ້ຽມ ນັ້ນຄືໂຣດຣີ ກັບຕັນທີມຂອງທີມຊາດສະເປນ. ສ່ວນຜູ້ຮັກສາປະຕູຍອດຢ້ຽມກໍຕົກເປັນຂອງທາງຝັ່ງທີມຊາດສະເປນຢ່າງອູໄນ ຊີມອນ ນັ້ນເອງ. ໂອ້ໂຫ ໃນຟຸດບອນໂລກຄັ້ງນີ້ເຂົາເສຍພຽງໜຶ່ງປະຕູ ນັ້ນຄືເສຍໃຫ້ທາງຝັ່ງທີມຊາດເບວຢຽມ. ຮັກສາຄລີນຊີດທີ່ດີທີ່ສຸດ ໂອ້ໂຫ ສຸດໆ ຈິງໆ ສົມແລ້ວກັບຜູ້ຮັກສາປະຕູທີ່ຍອດຢ້ຽມ. ສ່ວນດາວລຸ້ງທີ່ຍອດຢ້ຽມກໍເປັນທາງຝັ່ງເປົາ ຄູບາຊີ ນັ້ນເອງ ໂອ້ໂຫ ສຸດໆ ຈິງໆ. ນອກເໜືອຈາກນີ້ກໍຍັງມີສະຖິຕິທີ່ໜ້າສົນໃຈຢ່າງລາມິນ ຍາມາວ ໃນເວລານີ້ອາຍຸ 19 ປີ ສວມເສື້ອໝາຍເລກ 19 ແລະ ຄວ້າແຊ້ມຟຸດບອນໂລກໃນວັນທີ 19 ນັ້ນເອງ ໂອ້ໂຫ ສຸດໆ ຈິງໆ ລາມິນ ຍາມາວ. ສ່ວນດາວຊັນໂວໃນສຶກຟຸດບອນໂລກຄັ້ງນີ້ກໍຕົກເປັນທາງຝັ່ງຄີລຽນ ເອັມບາເປ້ ທີ່ຊັດໄປ 10 ປະຕູນັ້ນເອງ. ນີ້ຄືບົດສະຫຼຸບຂອງສຶກຟຸດບອນໂລກຄັ້ງນີ້.